ມຶງອັນນັ້ນ ເອົາປຶ້ມວາງລົງບ່ອນນີ້ ປຶ້ມໃດທີ່ອ່ານແລ້ວນະ ແລ້ວມຶງກໍຈັບປຶ້ມໃໝ່ມາເຮັດອ່ານ ແລ້ວກູບອກວ່າປ່ຽນປຶ້ມ ແລ້ວມຶງກໍຈັບປຶ້ມຕໍ່ໄປນະ ເຂົ້າມາເລີຍ.